ແບກສາວຂຶ້ນເທບເນາະ, ນີ້ຄືດາວສຸດທ້າຍທີ່ລາວຈະຂຶ້ນເທບແລ້ວ. ມາເບິ່ງກັນວ່າຂ້ອຍຈະແບກລາວຂຶ້ນເທບໄດ້ບໍ່ ໂດຍການທີ່ຂ້ອຍນັ້ນຢູ່ແຣງອີປິກນັ້ນເອງເນາະ, ເປັນໄອດີຂ້ອຍເອງທີ່ບໍ່ໄດ້ເຂົ້າມາດັນດົນແຮງເນາະ. ມາເບິ່ງກັນວ່າຈະແບກໄດ້ບໍ່. ແມ ເຂົ້າມາດາດາບນີ້ຕ້ອງບອກເລີຍວ່າແຣງນ້ອຍໆ ເຂົາບໍ່ມັກຫຼິ້ນໂລມກັນເນາະ, ບໍ່ເຂົ້າໃຈວ່າເປັນອີ່ຫຍັງກັນ ທັງໆທີ່ໂລມເປັນອີ່ຫຍັງທີ່ຂ້ອນຂ້າງທີ່ຈະວ່າສຳຄັນທີ່ສຸດເລີຍເນາະ ໃນເກມ ໃນການເດີນເກມແຕ່ລະຢ່າງ, ແຕ່ວ່າເຂົາບໍ່ມັກຫຼິ້ນໂລມກັນ. ໂອເຄເນາະ ຂ້ອຍຈະຫຼິ້ນໂລມໃຫ້ໃນເກມນີ້. ນີ້ເນາະ ຮີໂຣທີ່ຂ້ອຍຊິເອົາໄປໂລມນັ້ນກໍຄືເບລິນາຕານັ້ນເອງເນາະ. ເບລິນາຕາຕ້ອງບອກເລີຍວ່າເປັນຮີໂຣທີ່ມີແບບວ່າມີໄຮໄລໃນການຫຼິ້ນຄ້າຍໆແຟນນີເລີຍເນາະ, ເປັນຮີໂຣທີ່ແບບມີສະກິວບລັອກ ມີຄວາມຜິວໃນໂຕ ແລ້ວກະດາເມຈກໍຖືວ່າແຮງພໍສົມຄວນເລີຍເນາະ ເບລິນາຕາ. ດາບກັນຮຽບຮ້ອຍແລ້ວເນາະ. ໂອ້ໂຫ ທາງຫັ້ນເປັນຮີໂຣທີ່ຂ້ອຍແບບວ່າຂ້ອນຂ້າງທີ່ຈະມັກບູລີ ມັກຢຽດເນາະ. ຜູ້ຫຼິ້ນອາດັດກັບຜູ້ຫຼິ້ນຮານາບິເນາະ, ມາເບິ່ງກັນວ່າຂ້ອຍຊິແບບວ່າເຮັດໄດ້ຕາມທີ່ຂ້ອຍບູລີບໍ່. ເບເນນາຕາເອົາມາໂລມນີ້ ຖາມວ່າຂໍ້ດີມັນນີ້ມີບໍ່ເນາະ? ຂໍ້ດີນີ້ມີແນ່ນອນເນາະ, ດ້ວຍຄວາມທີ່ວ່າເບເນເປັນນັກຂ້າທີ່ເດີນເກມໄວເນາະ, ມັນເຮັດໃຫ້ເບເນນີ້ເຕີມເລນໄວເນາະ, ເຄຍເລນໄວ, ສາມາດຊ່ອຍເມໃຫ້ເຄຍເລນໄດ້ພາຍໃນສະກິວດຽວເນາະ, ກໍຄືສະກິວໜຶ່ງຂອງເບເນນັ້ນເອງ, ຟັນຕີແພສຊີບ ແລ້ວກໍກົດສະກິວໜຶ່ງ ຄລິບກໍຫາຍໄປເບິດເວັບແລ້ວເນາະ ຕົ້ນເກມ. ຊັອດນີ້ເໝືອນພໍ່ໜຸ່ມກູຊິອອນລາວຊິຍ່າງມາແບບບໍ່ໄດ້ເຊັກປ່າເນາະ, ລາວໄດ້ແກວ່ງມີດໄປເນາະ, ສັງເກດເບິ່ງ ລາວຮຸບມີດເຂົ້າແລ້ວ ລາວກະດຶງມີດມາອີກເນາະ. ໂອ້ໂຫ ຕ້ອງບອກເລີຍວ່າເປັນການຄອມໂບທີ່ຂ້ອນຂ້າງມົ້ວເນາະ, ຂ້ອຍນີ້ຫຼຸດເລີຍເນາະ ເຫັນຄອມໂບຈັ່ງຊີ້ນີ້. ໂອ້ ຈັງຫວະນີ້ຂ້ອຍກະຟາດສະກິວສອງໃສ່ຮານາບິໄປເນາະ. ໂອ້ໂຫ ຕ້ອງບອກເລີຍວ່າຫຼັບກັນເລີຍທີດຽວເນາະ. ຂ້ອຍນີ້ຫຼຸດເລີຍເນາະ ກູຊິອອນຄອມໂບເມື່ອກີ້ນີ້. ແຕ່ວ່າຖ້າວ່າມັນດຶງມີດ ແບບວ່າດຶງມີດເຂົ້າມາແລ້ວກະດຶງສະກິວສອງເຂົ້ານີ້ ຂ້ອຍບອກໄວ້ວ່າຕີຂ້ອຍເມື່ອກີ້ນັ້ນຫຼັບໄປແລ້ວນະ, ແຕ່ວ່າລາວຄອມໂບບໍ່ຖືກ. ຈັງຫວະນີ້ເນາະ ເໝືອນຈະມີຄົນແຫຼມດັນປ້ອມຄົນດຽວເດີ, ບໍ່ໄດ້ເບິ່ງແມັບເນາະ. ຈັງຫວະນີ້ຂ້ອຍກະຟັນໄປ ກົດສະກິວໜຶ່ງ ສະກິວສອງ ແລະຟັນໄປອີກ ອັນຕິສວນເນາະ. ຈັງຫວະນີ້ຟັນປາບ ໂອ້ ຮຽບຮ້ອຍເນາະ. ຕ້ອງບອກເລີຍວ່າຄອມໂບແບບເຕັມລະບົບເນາະ, ຂ້ອຍກະເກືອບຕາຍຄືກັນເນາະ. ສູ້ກັບຮານາບິນີ້ບໍ່ມີຕັດເລືອດກະຖືວ່າສູ້ຍາກນະ, ເພາະວ່າເກາະມັນຫຼາຍ, ມີທັງເກາະສະເປວ ແລ້ວກະເກາະຈາກສະກິວພາສຊີບສະກິວໜຶ່ງເນາະ. ຈັງຫວະນີ້ເໝືອນເຈ້ຮານາບິເຮົາຈະເຄຍຄລິບຄົນດຽວອີກແລ້ວເນາະ, ຂ້ອຍເລີຍຟັນໄປ ແລະອັນຕິ ແລ້ວກະຟັນໄປສະກິວໜຶ່ງ ຫຼັບຄາເລີຍເນາະ. ໂອ້ໂຫ ຫຼັບຄາ ດາບພິຄາດອະສູນ ແລະເລນເທິງເໝືອນຈະມີປະເດັນເລັກນ້ອຍ, ຂ້ອຍເລີຍຕັດສິນໃຈມາເຕີມທີມໄຟ ສະກິວສອງໄປ ອັນຕິຟັນໜຶ່ງ ແລະຟັນອີກບາດໜຶ່ງ. ໂອ້ໂຫ ຈະບອກເລີຍວ່າເຈ້ຮານາບິບໍ່ມີຕາບໍ່ເນາະ, ເຫັນຂ້ອຍກາງອັນຕິຢູ່ກະຍ່າງເຂົ້າມາຢຽບເນາະ. ຕ້ອງບອກເລີຍວ່າຂ້ອຍນີ້ແບບວ່າມັກເລີຍເນາະ ຄົນທີ່ຫຼິ້ນແບບວ່າບໍ່ຮູ້ອີໂໜອີເໜອີ່ຫຍັງເນາະ, ຍ່າງມາຢຽບແບບ ແລ້ວກະຕາຍເອີໆໄປເລີຍ. ແລະຈັງຫວະນີ້ເໝືອນຈະເຫັນເປົ້າໝາຍຢູ່ເລນເທິງແລ້ວເນາະ, ສອງຄົນສອງທ່ານ ສອງຂະມັງເວດນັ້ນເອງເນາະ. ຈັງຫວະນີ້ຂ້ອຍຟັນເບຊິກໄປ ອັນຕິກົດສະໜາມບິນ ແລະຟັນສະກິວໜຶ່ງ, ແຕ່ວ່າຂ້ອຍຖືກກູຊິອອນປັກມີດຢູ່ຫົວເນາະ. ໂອ້ໂຫ ຕ້ອງບອກເລີຍວ່າຊັອດນີ້ຂ້ອຍຖືວ່າເປີດງາມຢູ່ພໍສົມຄວນເນາະ, ເພາະວ່າໄດ້ໄປທັງສອງຕົວກັນເລີຍທີດຽວ. ຈັງຫວະນີ້ເໝືອນຈະຈົບແລ້ວເນາະ, ເພາະວ່າທາງເຂົາເຈົ້າແຕກໄປແລ້ວສີ່ຄົນ ແລະຄລິບລຸ່ມດັນຂຶ້ນສູງມາຂະໜາດນີ້ ໜ້າຈະເປັນໄຊຊະນະຂອງທີມຂ້ອຍແລ້ວເນາະ. ໂອ້ໂຫ ຕ້ອງບອກເລີຍວ່າແບກສາວນີ້ເປັນອີ່ຫຍັງທີ່ບໍ່ຄ່ອຍຍາກປານໃດ ໃນແຣງທີ່ບໍ່ຄ່ອຍສູງປານໃດເນາະ. ຖ້າວ່າແຣງສູງ ຫຼິ້ນພາດໆມາແດ່ໜ້ອຍໜຶ່ງນີ້ ມີຫົວຮ້ອນແນ່ນອນເນາະ. ອັນນີ້ແມ່ນວ່າເຮົາຫຼິ້ນຊິວໆເນາະ ເລີຍແບບວ່າແບກໄດ້.